ນ້ອງຂ້າພະເຈົ້າຕາງໜ້າເນາະ ຢາກມາຂໍນີ້ແຫຼະ ປຶ້ມ ນັບຕັ້ງແຕ່ ປ.3 ຫາ ປ.5 ເນາະ ປຶ້ມຕຳລາຮຽນ ຂັນຮຽນ ວິຊາພາສາລາວ ວິຊາຄະນິດສາດ ແລະ ວິຊາສິ່ງແວດລ້ອມເນາະ. ເພາະວ່ານັກຮຽນນີ້ກໍ ປ.3 ຫາ ປ.5 ນັກຮຽນ ປຶ້ມຫ້ອງ ປ.3 ນີ້ກໍມີຮອດນັກຮຽນ 13 ຄົນ ພັດມີແຕ່ປຶ້ມລຳຫ້າຫົກຫົວນີ້ ມັນກໍບໍ່ພໍກັບຄວາມຕ້ອງການຂອງນັກຮຽນເນາະ. ກັບຢາກຂໍໝາກກະຕໍແດ່ ເຄື່ອງອຸປະກອນການຮຽນການສອນນີ້ແຫຼະ ໝາກກະຕໍ ແລ້ວກະບານແດ່ ຄັນໄດ້ຫາ. ຂອບໃຈ. ຂອງໂຄງການເດີ ເຮົາຢາກສະໜັບສະໜູນການສຶກສາເນາະ ຢາກໃຫ້ຄົນບ້ານນອກເຮົາໃຫ້ມັນມີການສຶກສາແດ່. ສ່ວນຫຼາຍນີ້ມັນອອກໂຮງຮຽນຫຼາຍໂພດ ຢູ່ໃນເມືອງຄືກັນເນາະ ມັນດ້ອຍການສຶກສາໂພດ. ເຮົາກໍມີນ້ຳຈິດນ້ຳໃຈເລັກໆນ້ອຍໆ ຄັນມັນບໍ່ພໍ ໂອກາດໜ້າມີແລ້ວເຮົາຊິມາຕື່ມອີກເດີ. ເອົາແຖວໃດກ່ອນ? ເອົາແຖວນີ້ ເອົາ ເອົາ. ເອົາ ເອົາຈານມາຢາດໃສ່ກັນກໍໄດ້ ຢາດໃສ່ກັນກໍໄດ້ ຢາດໃສ່ນ້ອງກໍໄດ້ ອີກລະຢາດໃສ່ນ້ອງເລີຍ. ເອົາຄົນລະສອງ ຄົນລະສອງ ສອງ ໃຫ້ມາເອົາ ເອົາຄົນລະສອງ. ເອົາແຖວນີ້ມານຳກັນເລີຍ. ເອົາ ຍ່າງອອກ ຍ່າງອອກ. ເອົາ ມາເອົານຳອາຈານພີ້ກໍໄດ້. ບໍ່ຮູ້ວ່າມີຈັກຄົນນະ. ເບິດແລ້ວຫວາ? ເອົ້າ ຄືເຫຼືອຫຼາຍແທ້? ບໍ່ໄດ້ມາຫວາ? ເອົາ ອັນນ່າ ຫ້ອງ ປ.5 ຫ້ອງ ປ.5 ສະເໜີ ຍົກມືຂຶ້ນດູ ຫ້ອງ ປ.5 ຫ້ອງ ປ.5 ຍາມມາລຽນໃໝ່ ເພາະວ່າເຂົາເຈົ້າມີຈັກວິຊາ. ຫ້ອງ ປ.5 ເອົາເພີ່ມອີກ ອອກເລີຍ ອອກມາພີ້. ຫ້ອງ ປ.5 ມັນມີຫຼາຍວິຊາເນາະ. ເອົາ ຫຍັບໄປຢູ່ທາງຫຼັງຫ້ອງ ປ.4 ຫ້ອງ ປ.4 ຜູ້ໃດໄດ້ໂຮງຢານີ້ ຫຍັບໄປຢູ່ທາງຫຼັງຫ້ອງ ປ.4 ມາລຽນຖ້ອຍແມ່ ປ.4 ປ.4 ຂະຫຍັບອອກເລີຍເດີ. ຂອງ ປ.3 ປ.3 ລອບນີ້ນະ ປ.3 ເດີ ປ.3 ປ.3 ມາ ມາ ປ.3 ປ.3. ມາອີກ ມາອີກ ປ.3 ປ.3 ມານີ້ ປ.2 ປ.2 ເດ້ ປ.2 ເຂົ້າມາອີກ ເອົາ ຢ້ານມັນບໍ່ພໍ ປ.2 ປ.2. ເອົາ ຂະຫຍັບມາ ປ.1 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 ເຂົ້າມາອີກ ຜູ້ໃດບໍ່ມາບໍ່ໄດ້ເດ້. ເອົາ ຄູອາຈານເຮົາມາຢືນເບິ່ງພີ້ ເອົາໂລດ ມາຢືນພີ້ ນັກຮຽນກໍຢືນຄົນດຽວແລ້ວຫວາ? ແມ່ນແຫຼະ. ມາຢືນພີ້ ມາຢືນທາງຫຼັງນັກຮຽນນະ ມາຢືນທາງຫຼັງເດີ. ໂອ້ ເຮົາມີປຶ້ມຕຳລາ ເຮົາຊື້ປຶ້ມຕຳລາມາພ້ອມເນາະ ຄູອາຈານເນາະ. ໂຕນີ້ຈະເປັນ ປ.5 ເນາະ ເຮົາຊິມອບໃຫ້ອາຈານເພິ່ນເນາະ ປຶ້ມຕຳລາຮຽນເນາະ ສອນນັກຮຽນ. ຮະ ແບບໃໝ່ລະຫວາ? ເອົ້າ ເຂົາເຈົ້າຄືວ່າແບບໃໝ່ຄືກັນວ່າຊັ້ນ. ເຂົາຕົວະຂ້ອຍຕິ ຂ້ອຍໄປຊື້ເຄື່ອງ. ໂຕນີ້ຈະເປັນ ປ.4 ນະ ແຕ່ມັນເປັນແບບໃໝ່ແບບເກົ່າໝົດແມ່ນບໍ່? ອອກແບບໃໝ່ເລີຍຫວາ? ສີນີ້ຫວາ? ເຂົາຈັດໃຫ້ຂ້ອຍບໍ່ຖືກແລ້ວ. ເອົ້າ ບັດນີ້ເຮົາກໍຊິມອບໃຫ້ອາຈານເລີຍເນາະ. ຊິມອບໃຫ້ອາຈານເລີຍ ເພາະວ່ານັກຮຽນໂຕໃດເນາະ ຜູ້ໃດເຂົາເຈົ້າຍັງບໍ່ມີເນາະ ເພາະວ່າເຮົາຊິມອບ ອາຈານຮັບເລີຍ ໂຕນີ້ນະ ອຳນວຍການເຮົານະ. ເອົາ ເອົາ ຮັບນຳດຽວ ນຳດຽວ ວ່າເດີ ເຮົາຊິມອບໂຕນີ້ເປັນທຶນການສຶກສາເນາະ ໂຮງຮຽນນະ ບ້ານນາທອນເນາະ ພໍ່ແມ່ພີ່ນ້ອງເຮົາ ເຮົາຊິມອບທຶນ ເພາະວ່ານັກຮຽນຜູ້ໃດຍັງບໍ່ມານະ ໃຫ້ອາຈານເບິ່ງເອົາເນາະ ແຈກຕື່ມເນາະ. ແຕ່ວ່າເຮົາກໍບໍ່ມີຫຍັງຫຼາຍ ເຮົາໃຫ້ຄູອາຈານນ້ຳຈິດນ້ຳໃຈນ້ອງເນາະ. ເອົາ ຄົນລະແສນເດີ. ເອົາ ຊຸກຍູ້ ໃຫ້ສຸກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ເອົາ ອຳນວຍການອາດຈະຢາກອວຍພອນແນວໃດເນາະ ແມ່ນວ່າແນວໃດກໍແນວໃດ. ບາງເທື່ອມີຜູ້ໃຫຍ່ໃຈດີສົນໃຈ ເຂົາເຫັນຄລິບນີ້ ເຂົາຢາກອຸດໜູນເນາະ. ເອົາ ອັນນີ້ເນາະ ຂ້າພະເຈົ້າເອງເນາະ ຕາງໜ້າ ຜອ ຫຼື ໂຮງຮຽນປະຖົມສົມບູນນາທອນເນາະ ນາງໄກ່ຄຳ ອິນທະວົງ ໄດ້ທາງນີ້ ທ່ານໄຊໄດ້ມາຊ່ວຍເຫຼືອ ແລະ ອຸປະຖຳ ມີປຶ້ມສື່ການຮຽນການສອນ ອຸປະກອນ ມີບິກ ມີປຶ້ມ. ອັນນີ້ກະບໍ່ມີຫຍັງຫຼາຍແຫຼະ ຄວາມດີມົກດີໃຈເນາະ ທາງອັນທ່ານໄຊໄດ້ມາເນາະ ຕັ້ງແຕ່ສອນມານີ້ກະ ຕັ້ງແຕ່ສອນມານີ້ກະຕັ້ງແຕ່ປີ 2007 ເນາະ ຍັງບໍ່ທັນມີໃຜມາຊ່ວຍເຫຼືອອຸປະຖຳນີ້ກະມີຄວາມດີໃຈເນາະ ມີພາກພູມໃຈຢ່າງຍິ່ງເນາະ ເພາະວ່າເປັນຄັ້ງແລກ ແລະ ຄັ້ງປີທຳອິດເນາະ ໃນປີ 2025 ຫາ 26 ນີ້ກະຂໍຂອບໃຈ. ເອົາ ໂຊມື ໂຊມື ໂຊປຸ້ມຂຶ້ນ. ດີໃຈບໍ່? ດີໃຈບໍ່? ເອົາ ມາພີ້ ມາພີ້ ມາເຂົ້າກ້ອງພີ້ ມາພີ້. ເອົາ ຍົກຂຶ້ນ ຍົກຂຶ້ນ. ຢາກໄດ້ຫຍັງທາງໜ້ານະ ນັກຮຽນເຮົາ ໄດ້ໝາກບານບໍ່ ກະຕໍ້ບໍ່? ເອົາສະເໜີເດີ ໝາກບານເນາະ. ບາງເທື່ອມີຜູ້ໃຫຍ່ໃຈດີເຂົາເຫັນເນາະ ເຂົາຊິມາຊ່ວຍ ຄັນເຂົາມາຕິດຕໍ່ອ້າຍນະ ບາງເທື່ອອ້າຍກໍຊິຕິດຕໍ່ທາງອາຈານຢູ່ບ້ານນາງິ້ວເນາະ ໃຫ້ເພິ່ນມາປະສານວ່າ ນັກຮຽນມີເທົ່າໃດ ຕ້ອງການຫຍັງ ແລ້ວຄູອາຈານເດ້ ຍັງຕ້ອງການຫຍັງຢູ່ໂຮງຮຽນນີ້ ກະດານບໍ່ ແມ່ນຫຍັງທີ່ຢາກຕ້ອງການ. ບາງເທື່ອມີຜູ້ໃຫຍ່ໃຈດີເຂົາເຈົ້າເຫັນຄລິບຂ້ອຍ ບາງເທື່ອເຂົາເຈົ້າຢາກ ອາຈານຕິດຕາມກໍໄດ້ ຄລິບເຮົາ ເຮົາຊິເຮັດເນາະ ເຮົາຈະລົງຢູທູບ ລົງເພຈເຮົາເນາະ ເພາະວ່າເຮົາຕັ້ງແຕ່ ແຕ່ກີ້ຂ້ອຍກໍໄປບໍລິຈາກຢູ່ທາງເໜືອ ທາງໃຕ້ ອັດຕະປື ສາລະວັນ ເຊກອງ ທາງເໜືອ ຊຽງຂວາງ ເຮົາໄປອຸດົມໄຊ ຫຼວງນ້ຳທາ ເຮົາໄປ ແຕ່ວ່າສ່ວນໜ້າເຮົາມີທີມງານ ດຽວນີ້ເຮົາບໍ່ມີທີມງານ ເຮົາໄປເອງ ເຮັດເອງ ທຶນເລັກໆນ້ອຍໆ ນ້ຳຈິດເຮົາ ເຮົາກໍບໍ່ໄດ້ແມ່ນຄົນຮັ່ງຄົນມີຄົນລວຍເນາະ ແຕ່ວ່າເຮົາຢາກເຮັດ ຢາກຊຸກຍູ້ທຶນການສຶກສາໃຫ້ນ້ອງໆນັກຮຽນ. ເຮົາເຄີຍທຸກມາ ແຕ່ເຮົາຍັງອອກຈາກບ້ານນ້ອຍໆເນາະ ມາສູ່ນະຄອນຫຼວງວຽງຈັນ ເຖິງວ່າເຮົາຈົບແລ້ວ ເຮົາບໍ່ໄດ້ເປັນພະນັກງານ ເຮົາກໍເຫັນວ່າ ທຶນການສຶກສານີ້ມັນຄືຍາກແທ້ເນາະ. ບາງຄົນນະ ຂ້ອຍໄປບໍລິຈາກເຄື່ອງນະ ຂ້ອຍເຫັນອາຈານທີ່ສອນນະ ບໍ່ມີຮອດເງິນເດືອນ 12 13 ປີ ຂ້ອຍກໍຍັງໄປຊ່ອຍ ຍັງໄປເຮັດ ເພາະວ່າບາງເທື່ອນະ ຂ້ອຍກໍເອົາທຶນໂຕນີ້ໄປມອບໃຫ້ເຂົາເຈົ້າ ໃຫ້ກຳລັງໃຈເຂົາເຈົ້າ ທີ່ເຂົາເຈົ້າມັກໃນການສິດສອນ ໃຫ້ລະດັບການສຶກສາ ນ້ອງໆນັກຮຽນເຮົາທຸກຄົນຫັ້ນນະ. ເຮົາເຫັນໂຕນີ້ແຫຼະທີ່ມີຄຸນຄ່າ ຄິດວ່າເຂົາບໍ່ໄດ້ເງິນເດືອນ ເຂົາຍັງສອນນະ ເຂົາຍັງວ່າ ຄິດໃນໃຈ ເອົ້າ ບໍ່ໄດ້ເງິນເດືອນກໍສອນນະ. ເຮົາຄິດວ່າ ໂອ້ ຄັນແມ່ນເຮົານີ້ຫາເງິນທາງນອກຈະດີກວ່າເນາະ ຄືໄປລັກຈາມກ່ຽວເຂົ້າ ເອົາມື້ລະແສນ ມື້ລະ 200,000 ຄັນວ່າ ໂອ້ ເຂົາມັກອີ່ຫຼີເນາະ. ເອົາ ໂຊເອກ ດີໃຈບໍ່? ດີໃຈ. ເອົາ ຂອບໃຈຫຼາຍໆເດີ ເອົາ ຂອບໃຈເດີອາຈານເດີ ຢູ່ດີມີແຮງ ສອນນັກຮຽນ. ມື້ແລງ ແມ່ນລະ ມື້ແລງເນາະ ເດັກໆ ຫົກໂຕເດີ 100 ລ້ານ 800 ລ້ານ. ໂຮງຮຽນ ຕັ້ງ ປ.1 ຮອດ ປ.5 ໂຮງຮຽນນາທອນເນາະ ເປັນແບບນີ້ລະ ໂຮງຮຽນເຂດບ້ານນອກ ເຂດຊົນນະບົດເຮົາ ມີງົວມີຄວາຍ ຂີ້ງົວຂີ້ຄວາຍເຕັມ. ພາລູກຊາຍມາແຈກອຸປະກອນການສຶກສາ ຫຼືວ່າມາໃຫ້ປຸ້ມບິກຊໍໃຫ້ນ້ອງໆນັກຮຽນເນາະ ນີ້.